ດົມຂົນຂວາຍໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ກະຊວງປ້ອງກັນຄວາມສະຫງົບຈັດກອງປະຊຸມສະຫຼຸບການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ໄລຍະ 2 2024 ຫາ 2026 ແລະ ທິດທາງແຜນການໄລຍະ 3 2026 ເຖິງ 2028 ໃນວັນທີ 17 ສິງຫາ 2026 ທີ່ສະໂມສອນກະຊວງປ້ອງກັນຄວາມສະຫງົບ ໂດຍການເປັນປະທານຂອງພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ຫົວໜ້າຄະນະຮັບຜິດຊອບຊີ້ນຳລວມໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດປືນເສິກ ແລະ ວັດຖຸລະເບີດ, ມີທ່ານຮອງລັດຖະມົນຕີບັນດາກະຊວງ, ຫົວໜ້າກົມໃຫຍ່, ກອງບັນຊາການ, ວິທະຍາຄານ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ກອງບັນຊາການ ປກສ ແຂວງ, ກົມ, ກອງວິຊາສະເພາະ ແລະ ຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ພົນໂທ ວັນທອງ ກອງມະນີ ກ່າວເປີດກອງປະຊຸມຄັ້ງນີ້ວ່າ, ບັນຫາອາວຸດປືນເສິກ ແລະ ວັດຖຸລະເບີດ ເປັນອາຊະຍາກຳທີ່ຮ້າຍແຮງ ທີ່ເກີດຂຶ້ນຢູ່ພາຍໃນ ແລະ ຂ້າມຊາດ, ເປັນອາຊະຍາກຳທີ່ສົ່ງຜົນກະທົບໂດຍກົງຕໍ່ຊີວິດຜູ້ບໍລິສຸດ, ຊັບສິນ, ເປັນປາກົດການຫຍໍ້ທໍ້ໜຶ່ງທີ່ເກີດຂຶ້ນໃນສັງຄົມ ແລະ ສົ່ງຜົນກະທົບຕໍ່ຄວາມໝັ້ນຄົງ, ຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍທາງສັງຄົມ, ກໍຄືການພັດທະນາສ້າງສາປະເທດຊາດ. ພ້ອມນັ້ນ, ການຄ້າອາວຸດປືນເສິກນີ້ເປັນທຸລະກິດຜິດກົດໝາຍທີ່ມີຜົນກຳໄລມະຫາສານ, ເປັນອັນດັບ 3 ຂອງໂລກ, ຮອງຈາກການຄ້າມະນຸດ. ປັດຈຸບັນ, ບັນດາປະເທດໃນພາກພື້ນ ແລະ ອະນຸພາກພື້ນ, ລວມທັງປະເທດຂອງພວກເຮົາຍັງໄດ້ຮັບຜົນກະທົບຢ່າງຮ້າຍແຮງຈາກການຄ້າອາວຸດ ແລະ ການນຳໃຊ້ອາວຸດຊະຊາຍ. ສະນັ້ນ, ເພື່ອຮັບປະກັນໃນການສະກັດກັ້ນ ແລະ ແກ້ໄຂບັນຫາການຄຸ້ມຄອງ ແລະ ນຳໃຊ້ອາວຸດໃຫ້ຖືກຕ້ອງຕາມລະບຽບກົດໝາຍ, ກະຊວງປ້ອງກັນຄວາມສະຫງົບຈຶ່ງໄດ້ອອກຄຳສັ່ງສະບັບເລກທີ 563/ປກສ ລົງວັນທີ 3 ເມສາ 2019 ວ່າດ້ວຍການຮີບໂຮມຂຶ້ນບັນຊີຄຸ້ມຄອງເກັບກູ້ອາວຸດປືນເສິກ ແລະ ວັດຖຸລະເບີດ. ພ້ອມດຽວກັນນັ້ນ, ທ່ານນາຍົກລັດຖະມົນຕີແຫ່ງ ສປປ ລາວ ກໍໄດ້ອອກຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024. ນອກນັ້ນ, ກະຊວງປ້ອງກັນຄວາມສະຫງົບກໍໄດ້ອອກຄຳສັ່ງວ່າດ້ວຍການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 16/ປກສ ລົງວັນທີ 16 ກໍລະກົດ 2026 ແລະ ແຈ້ງການວ່າດ້ວຍການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 311/ປກສ ລົງວັນທີ 16 ກໍລະກົດ 2026. ໃນໄລຍະຜ່ານມາ, ບັນດາກະຊວງ, ຂະແໜງການ, ອົງການປົກຄອງທັງສູນກາງ ແລະ ທ້ອງຖິ່ນ, ກອງບັນຊາການ ປກສ ແຂວງ, ນະຄອນຫຼວງໃນຂອບເຂດທົ່ວປະເທດ ທີ່ຮັບຜິດຊອບເກັບກູ້ອາວຸດປືນເສິກ ແລະ ວັດຖຸລະເບີດ ກໍໄດ້ສຸມໃສ່ການໂຄສະນາປຸກຈິດສຳນຶກໃຫ້ທົ່ວສັງຄົມ ໄປພ້ອມກັບການປັບປຸງບັນດານິຕິກຳເກັບກູ້ຢູ່ສູນກາງ ແລະ ທ້ອງຖິ່ນໄດ້ຫຼາຍສົມຄວນ, ສາມາດນຳເອົາອາວຸດດັ່ງກ່າວເຂົ້າມາເກັບຮັກສາໄວ້ສາງຂອງກະຊວງປ້ອງກັນຄວາມສະຫງົບ. ແຕ່ບັນຫາການນຳໃຊ້ອາວຸດຊະຊາຍກໍ່ອາຊະຍາກຳກໍຍັງເກີດຂຶ້ນຫຼາຍຢູ່ໃນປະເທດຂອງພວກເຮົາ. ໃນກອງປະຊຸມຈະໄດ້ຮັບຟັງການສະຫຼຸບຕີລາຄາການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ໄລຍະ 2 2024 ຫາ 2026 ແລະ ວາງທິດທາງແຜນການໄລຍະ 3 2026 ຫາ 2028, ການຜ່ານຄຳສັ່ງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ທາດລະເບີດ ສະບັບເລກທີ 31/ຄປກສ ປກສ, ຄຳສັ່ງວ່າດ້ວຍການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 16/ປກສ, ແຈ້ງການຈັດຕັ້ງປະຕິບັດຄຳສັ່ງນາຍົກລັດຖະມົນຕີວ່າດ້ວຍການຄຸ້ມຄອງອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 311/ປກສ, ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບໃນການຂຶ້ນບັນຊີເກັບກູ້ຄຸ້ມຄອງອາວຸດປືນເສິກ ແລະ ວັດຖຸລະເບີດ, ຂໍ້ຕົກລົງວ່າດ້ວຍການແບ່ງຈຸລົງເຄື່ອນໄຫວຂຶ້ນບັນຊີເກັບກູ້ຄຸ້ມຄອງອາວຸດ ແລະ ວັດຖຸລະເບີດ, ແຜນການຂຶ້ນບັນຊີເກັບກູ້ອາວຸດປືນເສິກ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ກອງປະຊຸມດັ່ງກ່າວແມ່ນຈະດຳເນີນໄປເປັນເວລາ 2 ວັນຈຶ່ງຈະສຳເລັດ. ໃນທ້າຍອາທິດທີ່ຜ່ານມານີ້, ຢູ່ທີ່ຫ້ອງຮັບແຂກຊັ້ນ 2 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ມີພິທີເຊັນບົດບັນທຶກມອບຮັບອາວຸດປືນເສິກ ລະຫວ່າງທ່ານ ເຊີນ ຊຽງ ກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໃຫ້ກຽດເຂົ້າຮ່ວມ ແລະ ເປັນປະທານໃນພິທີໂດຍທ່ານ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກກົມ, ຫົວໜ້າພະແນກອາຊີບພາຫະນະພິເສດ ແລະ ຫົວໜ້າຫ້ອງການກົມເຂົ້າຮ່ວມ. ອາວຸດປືນທີ່ນຳມາມອບຮັບໃນຄັ້ງນີ້ແມ່ນຂອງທ່ານ ເຊີນ ຊຽງ ອາຍຸ 45 ປີ, ເຊື້ອຊາດຈີນ, ສັນຊາດຈີນ, ປັດຈຸບັນຢູ່ບ້ານຫຼັກ 2 ເມືອງສາລະວັນ, ແຂວງສາລະວັນ. ສິ່ງຂອງທີ່ນຳມາມອບຮັບປະກອບມີ ປືນສັ້ນຊະນິດ ກັອກ 19 ເລກປືນ WBM 036 ຈຳນວນໜຶ່ງກະບອກ, ບັ້ງລູກປືນຈຳນວນສອງບັ້ງ, ລູກປືນຈຳນວນ 12 ລູກ, ບັດອະນຸຍາດຖືປືນໜຶ່ງບັດ. ການມອບຮັບອາວຸດປືນດັ່ງກ່າວແມ່ນປະຕິບັດຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ສິງຫາ 2022, ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2189/ປກສ ລົງວັນທີ 21 ກໍລະກົດ 2026. ອາວຸດປືນດັ່ງກ່າວຈະໄດ້ຖືກນຳສົ່ງມອບຕໍ່ໃຫ້ແກ່ສາງອາວຸດຍຸດໂທ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ເພື່ອຄຸ້ມຄອງຕາມລະບຽບກົດໝາຍ. ໃນຕອນທ້າຍ, ທັງສອງຝ່າຍກໍໄດ້ຮ່ວມກັນເຊັນບົດບັນທຶກມອບຮັບຢ່າງເປັນທາງການ. ເຈົ້າ, ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ, ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ. ແຕ່ຕອນນີ້ເຮົາໄປພັກກັນກ່ອນ. ທ່ານຮູ້ຫຼືບໍ່? ການມີອາວຸດປືນ ແລະ ວັດຖຸລະເບີດໄວ້ໃນຄອບຄອງ ໂດຍບໍ່ໄດ້ຮັບອະນຸຍາດ ເປັນການລະເມີດຕໍ່ກົດໝາຍວ່າດ້ວຍການຄອບຄອງການນຳໃຊ້ອາວຸດເສິກ ຫຼື ວັດຖຸລະເບີດ ໂດຍບໍ່ຖືກຕ້ອງຕາມກົດໝາຍ ແລະ ເປັນອັນຕະລາຍຮ້າຍແຮງກວ່າທີ່ທ່ານຄິດ. ການຜະລິດ, ຂົນສົ່ງ, ຄອບຄອງ, ການນຳໃຊ້ ຫຼື ເກັບຮັກສາອາວຸດປືນ ແລະ ວັດຖຸລະເບີດໂດຍບໍ່ໄດ້ຮັບອະນຸຍາດ ແມ່ນການລະເມີດລະບຽບກົດໝາຍ ແລະ ຈະຖືກດຳເນີນຄະດີຢ່າງເຂັ້ມງວດ. ຜົນເສຍຫາຍບໍ່ພຽງແຕ່ມີຄວາມຜິດທາງອາຍາທີ່ຕ້ອງຖືກດຳເນີນຄະດີ, ແຕ່ຍັງສ່ຽງຕໍ່ການກໍ່ອາຊະຍາກຳ, ການສູນເສຍຊີວິດ ແລະ ສ້າງຄວາມບໍ່ສະຫງົບ. ເພື່ອຄວາມເປັນລະບຽບຮຽບຮ້ອຍ ແລະ ຄວາມປອດໄພຂອງທຸກຄົນ, ກະຊວງປ້ອງກັນຄວາມສະຫງົບ ຈຶ່ງແຈ້ງໃຫ້ປະຊາຊົນ, ບຸກຄົນ, ນິຕິບຸກຄົນທີ່ມີອາວຸດປືນ ແລະ ວັດຖຸລະເບີດໄວ້ໃນຄອບຄອງໂດຍບໍ່ໄດ້ຮັບອະນຸຍາດ ໃຫ້ນຳມາມອບສົ່ງຄືນຕໍ່ເຈົ້າໜ້າທີ່ຕຳຫຼວດ ບໍ່ໃຫ້ກາຍວັນທີ 31 ຕຸລາ 2026 ນີ້. ທ່ານສາມາດນຳມາມອບໄດ້ຕາມຈຸດດັ່ງນີ້: ໜຶ່ງ, ຂັ້ນກະຊວງ ມອບຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ສອງ, ຂັ້ນນະຄອນຫຼວງ, ແຂວງ ມອບຢູ່ຫ້ອງ 509 ຂອງກອງບັນຊາການ ປກສ ນະຄອນຫຼວງ ແລະ ປກສ ແຂວງ. ສາມ, ຂັ້ນເມືອງ, ນະຄອນ ມອບຢູ່ຫ້ອງການກອງບັນຊາການ ປກສ ເມືອງ, ນະຄອນ ທີ່ທ່ານອາໄສຢູ່. ຫາກກາຍກຳນົດເວລາຫຼັງວັນທີ 31 ຕຸລາ 2026 ຫຼື ສືບຕໍ່ລະເມີດ, ເຈົ້າໜ້າທີ່ຕຳຫຼວດຈະນຳໃຊ້ມາດຕະການຕາມກົດໝາຍຢ່າງເຂັ້ມງວດ. ຮ່ວມມືກັບເຈົ້າໜ້າທີ່ມອບອາວຸດປືນ, ວັດຖຸລະເບີດທີ່ຜິດກົດໝາຍ ເພື່ອຄອບຄົວອົບອຸ່ນ ແລະ ສັງຄົມມີຄວາມສະຫງົບປອດໄພ. ແອັບພລິເຄຊັນ ລາ EID ແມ່ນຢັ້ງຢືນຕົວຕົນອີເລັກໂຕຣນິກ ພັດທະນາໂດຍກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ ໂດຍອີງໃສ່ຖານຂໍ້ມູນພົນລະເມືອງ ບັດປະຈຳຕົວ. ແອັບພລິເຄຊັນນີ້ຖືກພັດທະນາຂຶ້ນເພື່ອຮັບໃຊ້ວຽກງານໃນການບໍລິການ, ບໍລິຫານພາກລັດ, ອົງການຈັດຕັ້ງ, ຫົວໜ່ວຍທຸລະກິດ, ບຸກຄົນ, ນິຕິບຸກຄົນ ໃນການເຮັດທຸລະກຳອື່ນໆ. ຮັບປະກັນຄວາມສະດວກ, ວ່ອງໄວ, ໂປ່ງໃສ ແລະ ຫັນເປັນທັນສະໄໝຜ່ານລະບົບອອນລາຍ. ແອັບພລິເຄຊັນ Lao eID ຢັ້ງຢືນຕົວຕົນຂອງພົນລະເມືອງໃນໂລກດິຈິຕອນ, ເປັນເອກະສານອ້າງອີງທາງດ້ານກົດໝາຍ ແລະ ສາມາດນຳໃຊ້ປ່ຽນແທນເອກະສານແບບເຈ້ຍ ເຊັ່ນ ບັດປະຈຳຕົວເອເລັກໂຕຣນິກ, ໃບທະບຽນລົດ ແລະ ໃບຂັບຂີ່, ບັດປະກັນສັງຄົມ, ໃບຢັ້ງຢືນການເກີດ, ໃບຢັ້ງຢືນການແຕ່ງດອງ, ຂໍ້ມູນການລົງທະບຽນທີ່ພັກເຊົາ ແລະ ອື່ນໆ. ສິ່ງນີ້ສ້າງພື້ນຖານໃຫ້ແກ່ການພັດທະນາພົນລະເມືອງດິຈິຕອນ, ລັດຖະບານດິຈິຕອນ ແລະ ສັງຄົມດິຈິຕອນຂອງ ສປປ ລາວ. ພົນລະເມືອງແຕ່ລະຄົນ ຫຼື ອົງການຈັດຕັ້ງ ຈະຖືກສະໜອງຕົວຕົນດິຈິຕອນພຽງໜຶ່ງດຽວ, ໂດຍອີງໃສ່ການຢັ້ງຢືນກັບຖານຂໍ້ມູນພົນລະເມືອງ ແລະ ບັດປະຈຳຕົວ, ເພື່ອອຳນວຍຄວາມສະດວກໃນການເຂົ້າເຖິງການບໍລິການຂອງແອັບພລິເຄຊັນ Lao eID. ທ່ານສາມາດດຳເນີນການຕິດຕັ້ງ ແລະ ລົງທະບຽນຕາມຂັ້ນຕອນດັ່ງລຸ່ມນີ້. ທ່ານສາມາດດາວໂຫຼດແອັບພລິເຄຊັນໄດ້ຜ່ານລະບົບປະຕິບັດການ iOS ແລະ Android. ສຳລັບ iOS ເຂົ້າໄປທີ່ App Store ແລ້ວຄົ້ນຫາຄຳວ່າ LA eID. ສຳລັບ Android ເຂົ້າໄປທີ່ Google Play Store ແລ້ວຄົ້ນຫາຄຳວ່າ LA eID. ກົດປຸ່ມຕິດຕັ້ງເພື່ອເລີ່ມຕົ້ນການດາວໂຫຼດລົງໃນອຸປະກອນຂອງທ່ານ. ຂັ້ນຕອນການລົງທະບຽນນຳໃຊ້. ຫຼັງຈາກການຕິດຕັ້ງສຳເລັດ, ຈາກນັ້ນປະຕິບັດຕາມຂັ້ນຕອນການສ້າງບັນຊີຜູ້ໃຊ້ດັ່ງນີ້. ເປີດແອັບພລິເຄຊັນ, ເລືອກເມນູ ລົງທະບຽນໃໝ່. ປ້ອນຂໍ້ມູນສ່ວນຕົວຕາມທີ່ລະບົບກຳນົດ ເຊັ່ນ ຊື່, ນາມສະກຸນ, ເບີໂທລະສັບ ຫຼື ອີເມວ. ສ້າງລະຫັດຜ່ານໃໝ່ເພື່ອຄວາມປອດໄພຂອງບັນຊີ. ລະບົບຈະສົ່ງລະຫັດ OTP ໄປຍັງເບີໂທລະສັບ ຫຼື ອີເມວທີ່ທ່ານລົງທະບຽນ. ກະລຸນາປ້ອນລະຫັດດັ່ງກ່າວເຂົ້າໃນລະບົບເພື່ອຢືນຢັນ. ຂໍ້ຄວນລະວັງ, ເພື່ອຄວາມປອດໄພ, ທ່ານຄວນຮັກສາລະຫັດຜ່ານ ແລະ ລະຫັດ OTP ຂອງທ່ານໄວ້ເປັນຄວາມລັບ. ສຳເລັດການລົງທະບຽນ, ທ່ານສາມາດເລີ່ມຕົ້ນນຳໃຊ້ການບໍລິການຕ່າງໆໄດ້ທັນທີ. ຫຼັງທ່ານດາວໂຫຼດ, ຕິດຕັ້ງແອັບພລິເຄຊັນ ແລະ ລົງທະບຽນສຳເລັດແລ້ວ, ທ່ານສາມາດຜູກບັນຊີ, ໃບອະນຸຍາດຂັບຂີ່, ບັດປະກັນສັງຄົມ, ທະບຽນລົດ, ໜັງສືຜ່ານແດນ, ໃບຢັ້ງຢືນການເກີດ, ບັດປະກັນສຸຂະພາບ ແລະ ທະບຽນການແຕ່ງງານ. ແລ້ວທ່ານຄວນກວດສອບ ແລະ ອັບເດດແອັບພລິເຄຊັນໃຫ້ເປັນເວີຊັນລ່າສຸດຢູ່ສະເໝີ ເພື່ອປະສິດທິພາບໃນການນຳໃຊ້. ສອບຖາມຂໍ້ມູນເພີ່ມເຕີມໄດ້ທີ່ເບີສາຍດ່ວນ 1529 ແລະ ເວັບໄຊທີ່ຂຶ້ນຢູ່ທາງດ້ານລຸ່ມນີ້. ເຈົ້າ ທ່ານຜູ້ຊົມ, ມາພົບກັນໃນໄລຍະທີສອງຂອງທາງລາຍການ, ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ໃນຕອນບ່າຍຂອງວັນທີ 17 ສິງຫາ 2026 ນີ້, ຢູ່ທີ່ຫ້ອງປະຊຸມຊັ້ນ 3 ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ມີພິທີເຊັນບົດບັນທຶກມອບຮັບອາວຸດປືນເສິກຂອງທ່ານ ທອງລິນ ເພັດສະຫວັນ ອາຍຸ 76 ປີ, ອະດີດພະນັກງານຫ້ອງສັນຕິບານ ຂຶ້ນກັບກອງບັນຊາການ ປກສ ນະຄອນຫຼວງວຽງຈັນ, ເຊິ່ງຕາງໜ້າມອບໂດຍທ່ານນາງ ສະຕີນົງ ເພັດສະຫວັນ ຜູ້ເປັນເມຍ ອາຍຸ 72 ປີ ໃຫ້ກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງປ້ອງກັນຄວາມສະຫງົບ, ໃຫ້ກຽດເຂົ້າຮ່ວມ ແລະ ເປັນປະທານໃນພິທີໂດຍທ່ານພັນເອກ ທອງຂັນ ສີສຸພັນທອງ ຄະນະພັກກົມ, ຮອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ໂດຍມີທ່ານພັນເອກ ສີທັດ ຄຳມະນີວົງ ຫົວໜ້າພະແນກອາຊີບພາຫະນະພິເສດ ພ້ອມຄະນະ, ຕາງໜ້າຈາກພະແນກການເມືອງ ແລະ ພະແນກທີ່ກ່ຽວຂ້ອງເຂົ້າຮ່ວມຢ່າງພ້ອມພຽງ. ອາວຸດປືນທີ່ນຳມາມອບຮັບໃນຄັ້ງນີ້ແມ່ນຂອງທ່ານ ທອງລິນ ເພັດສະຫວັນ ອາຍຸ 76 ປີ, ອະດີດພະນັກງານຫ້ອງສັນຕິບານ ຂຶ້ນກັບກອງບັນຊາການ ປກສ ນະຄອນຫຼວງວຽງຈັນ ເຊິ່ງເສຍຊີວິດແລ້ວ. ສິ່ງຂອງທີ່ນຳມາມອບຮັບປະກອບມີ ປືນສັ້ນຊະນິດ K19 ເລກປືນ 4197 ຈຳນວນໜຶ່ງກະບອກ, ບັ້ງລູກປືນຈຳນວນໜຶ່ງບັ້ງ ແລະ ລູກປືນຈຳນວນ 13 ລູກ. ການມອບຮັບອາວຸດປືນດັ່ງກ່າວແມ່ນປະຕິບັດຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ສິງຫາ 2022, ຄຳສັ່ງຂອງນາຍົກລັດຖະມົນຕີ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024 ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຂໍ້ຕົກລົງຂອງລັດຖະມົນຕີກະຊວງປ້ອງກັນຄວາມສະຫງົບ ສະບັບເລກທີ 2189/ປກສ ລົງວັນທີ 21 ກໍລະກົດ 2026. ອາວຸດປືນດັ່ງກ່າວຈະໄດ້ຖືກນຳສົ່ງມອບຕໍ່ໃຫ້ແກ່ສາງອາວຸດຍຸດໂທ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ ເພື່ອຄຸ້ມຄອງຕາມລະບຽບກົດໝາຍ. ໃນຕອນທ້າຍ, ທັງສອງຝ່າຍກໍໄດ້ຮ່ວມກັນເຊັນບົດບັນທຶກມອບຮັບຢ່າງເປັນທາງການ. ໃນວັນທີ 15 ສິງຫາ 2026 ຢູ່ທີ່ກອງກໍ່ສ້າງຮາກຖານ 914 ໄດ້ຈັດກອງປະຊຸມເຊື່ອມຊຶມເອກະສານວັນສ້າງຕັ້ງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຄົບຮອບ 48 ປີ 8 ສິງຫາ 1978 ຫາ 8 ສິງຫາ 2026 ໂດຍການເປັນປະທານຂອງພັນໂທ ຫັດສະດີ ສິລິວົງ ຫົວໜ້າກອງກໍ່ສ້າງຮາກຖານ 914, ມີບັນດາຄະນະພັກຄະນະກອງ ພ້ອມດ້ວຍພະນັກງານຫຼັກແຫຼ່ງເຂົ້າຮ່ວມຢ່າງພ້ອມພຽງ. ໃນກອງປະຊຸມດັ່ງກ່າວ, ພັນໂທ ຫັດສະດີ ສິລິວົງ ໄດ້ເປັນກຽດເຜີຍແຜ່ ແລະ ເຊື່ອມຊຶມເອກະສານສຳຄັນ, ໂດຍສະເພາະແມ່ນໂຄງການຖານຂໍ້ມູນພົນລະເມືອງ ທີ່ນອນຢູ່ໃນສີ່ແຜນງານໃຫຍ່ 29 ໂຄງການຂອງກະຊວງປ້ອງກັນຄວາມສະຫງົບ, ຄຳແນະນຳກ່ຽວກັບລະບຽບພັກ, ພ້ອມທັງເຜີຍແຜ່ກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 12 ເພື່ອໃຫ້ພະນັກງານນັກຮົບກຳແໜ້ນແນວທາງການນຳພາຂອງພັກ. ພ້ອມດຽວກັນນີ້ຍັງໄດ້ເລົ່າຄືນປະຫວັດມູນເຊື້ອຄວາມເປັນມາ ແລະ ການເຕີບໃຫຍ່ຂະຫຍາຍຕົວຂອງກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ເຊິ່ງເລີ່ມຕົ້ນມາແຕ່ປີ 1978 ຈາກກອງຕຳຫຼວດຄຸ້ມຄອງບໍລິຫານ ຈົນເຖິງປີ 2026. ຕະຫຼອດໄລຍະ 48 ປີຜ່ານມາ, ກົມໄດ້ຜ່ານຜ່າອຸປະສັກຢ່າງຫຼວງຫຼາຍ, ສຸມໃສ່ການຫັນກຳລັງລົງກໍ່ສ້າງຮາກຖານການເມືອງປະຈຳຢູ່ຈຸດຫຼໍ່ແຫຼມ, ປຸກລະດົມຂົນຂວາຍປະຊາຊົນແກ້ໄຂປາກົດການຫຍໍ້ທໍ້, ຢາເສບຕິດ, ການຄ້າມະນຸດ, ເຂົ້າເມືອງຜິດກົດໝາຍ, ເພື່ອໃຫ້ຮາກຖານມີຄວາມສະຫງົບປອດໄພ. ເດັ່ນກວ່າໝູ່, ກຳລັງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຍັງເປັນເຈົ້າການສ້າງຖານຂໍ້ມູນພົນລະເມືອງ, ໂອນຖ່າຍສຳມະໂນຄົວແບບເຈ້ຍເຂົ້າລະບົບອີເລັກໂຕຣນິກ, ບັນລຸຫຼາຍກວ່າ 94 ເປີເຊັນ, ອອກບັດປະຈຳຕົວດິຈິຕອນ ແລະ ແອັບພລິເຄຊັນ ລາ eID ໃຫ້ປະຊາຊົນບັນລຸຕາມເປົ້າໝາຍ. ຈາກຜົນງານຕະຫຼອດ 48 ປີ, ຍັງໄດ້ຮັບນາມມະຍົດກົມກອງລວມໝູ່ ແລະ ພະນັກງານນັກຮົບ, ເຊິ່ງໄດ້ຮັບການຍ້ອງຍໍຫຼຽນໄຊອິດສະຫຼະ, ຫຼຽນໄຊພິລະອາດຫານ, ຫຼຽນໄຊແຮງງານ ແລະ ໃບຍ້ອງຍໍຂັ້ນຕ່າງໆຈາກພັກລັດຢ່າງສົມກຽດ. ໃນໂອກາດນີ້, ພັນໂທ ຫັດສະດີ ສິລິວົງ ໄດ້ເນັ້ນໜັກໃຫ້ພະນັກງານນັກຮົບທຸກສະຫາຍ ເອົາໃຈໃສ່ສືບຕໍ່ເສີມຂະຫຍາຍມູນເຊື້ອອັນດີງາມ, ຖືເອົາຄຸນນະພາບການເມືອງເປັນກົກ, ເຄົາລົບກົດໝາຍ, ມີລະບຽບວິໄນ ແລະ ກໍ່ສ້າງກຳລັງໃຫ້ມີຄວາມປອດໃສ, ໜັກແໜ້ນ, ເຂັ້ມແຂງ ແລະ ທັນສະໄໝ ເພື່ອຮັບໃຊ້ປະຊາຊົນ ແລະ ປະເທດຊາດ. ຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ຂອງນາຍົກລັດຖະມົນຕີ ສະບັບເລກທີ 11/ນຍ ນະຄອນຫຼວງວຽງຈັນ ລົງວັນທີ 7 ສິງຫາ 2024. ເຖິງບັນດາທ່ານລັດຖະມົນຕີກະຊວງ, ບັນດາຫົວໜ້າອົງການລັດທຽບເທົ່າກະຊວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງວຽງຈັນໃນຂອບເຂດທົ່ວປະເທດ. ອີງຕາມກົດໝາຍວ່າດ້ວຍລັດຖະບານ ສະບັບເລກທີ 03/ສພຊ ລົງວັນທີ 16 ພະຈິກ 2021, ອີງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ ສະບັບເລກທີ 14/ສພຊ ລົງວັນທີ 7 ກໍລະກົດ 2022. ອີງຕາມໜັງສືສະເໜີຂອງກະຊວງປ້ອງກັນຄວາມສະຫງົບ ກ່ຽວກັບການພິຈາລະນາຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 48/ປກສ ລົງວັນທີ 8 ກໍລະກົດ 2024 ເພື່ອຮັບປະກັນການເກັບກູ້ອາວຸດປືນ ແລະ ວັດຖຸລະເບີດ ທີ່ບໍ່ຢູ່ໃນເປົ້າໝາຍອະນຸຍາດຄອບຄອງ ແລະ ນຳໃຊ້ຕາມກົດໝາຍ ໄດ້ຮັບການຈັດຕັ້ງປະຕິບັດຢ່າງຮີບດ່ວນ, ທັນສະພາບການ, ເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ. ນາຍົກລັດຖະມົນຕີອອກຄຳສັ່ງ ໜຶ່ງ ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ, ອົງການປົກຄອງທ້ອງຖິ່ນໃນຂອບເຂດທົ່ວປະເທດ ຊີ້ນຳການຈັດຕັ້ງທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດ ດ້ວຍຮູບການ ແລະ ວິທີການຕ່າງໆ, ລວມທັງການສຶກສາອົບຮົມພະນັກງານລັດຖະກອນທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃຫ້ມີຄວາມຮັບຮູ້ເຂົ້າໃຈ, ໃຫ້ການຮ່ວມມືໃນການຈັດຕັ້ງປະຕິບັດຕາມຄຳສັ່ງສະບັບນີ້ຢ່າງເຂັ້ມງວດ, ມີປະສິດທິພາບ ແລະ ປະສິດທິຜົນ. ສອງ ໃຫ້ບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງ ຮັບຜິດຊອບໂດຍກົງຕໍ່ລັດຖະບານໃນການນຳພາ, ຊີ້ນຳ, ສ້າງແຜນຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດ ໂດຍສອດຄ່ອງກັບສະພາບ, ຈຸດພິເສດຂອງແຕ່ລະຂະແໜງການທ້ອງຖິ່ນຕົນ ໃຫ້ເດັດດ່ຽວ, ເດັດຂາດ, ເປັນຮູບປະທຳ ແລະ ມີຜົນສຳເລັດຕາມຄາດໝາຍທີ່ກຳນົດໄວ້. ສາມ, ໃຫ້ກະຊວງປ້ອງກັນຄວາມສະຫງົບເປັນເສນາທິການໃຫ້ແກ່ລັດຖະບານ ໃນການຄຸ້ມຄອງ, ຕິດຕາມ, ກວດກາການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດ ໂດຍການສ້າງກົນໄກປະສານງານ ແລະ ອອກລະບຽບການກ່ຽວກັບການສະຫຼຸບຕີລາຄາ, ປະເມີນຜົນ ແລະ ຊຸກຍູ້ບັນດາຂະແໜງການທີ່ກ່ຽວຂ້ອງ ທັງສູນກາງ ແລະ ທ້ອງຖິ່ນ ໃນການຈັດຕັ້ງປະຕິບັດຄຳສັ່ງສະບັບນີ້ໃນແຕ່ລະໄລຍະ ໃຫ້ສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ວາງໄວ້. ສີ່, ໃຫ້ກະຊວງປ້ອງກັນຄວາມສະຫງົບນຳພາ, ຊີ້ນຳ, ຄຸ້ມຄອງ, ຕິດຕາມ, ກວດກາການຈັດຕັ້ງທີ່ຢູ່ໃນຄວາມຮັບຜິດຊອບຂອງຕົນ ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດຈາກບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ໄດ້ຮັບອະນຸຍາດປະກອບ ຫຼື ມີໄວ້ຄອບຄອງ ໂດຍບໍ່ຖືກຕ້ອງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ, ກ່ຽວກັບອາວຸດປືນເສິກ, ປືນກິລາ, ປືນພື້ນເມືອງ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດຢ່າງເຂັ້ມງວດ. ຫ້າ, ໃຫ້ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ໄດ້ຮັບອະນຸຍາດປະກອບ ຫຼື ມີໄວ້ຄອບຄອງ ໂດຍບໍ່ຖືກຕ້ອງຕາມກົດໝາຍວ່າດ້ວຍການຄຸ້ມຄອງອາວຸດ ແລະ ວັດຖຸລະເບີດ, ເປັນຕົ້ນ ອາວຸດປືນເສິກ, ປືນກິລາ, ປືນພື້ນເມືອງ ແລະ ວັດຖຸລະເບີດ, ຕ້ອງແຈ້ງ ແລະ ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງ, ນະຄອນຫຼວງ, ເຂດເສດຖະກິດພິເສດ ແລະ ກອງບັນຊາການປ້ອງກັນຄວາມສະຫງົບເມືອງ, ເທດສະບານ, ນະຄອນ, ບ່ອນທີ່ຕົນອາໄສຢູ່ ເພື່ອຂຶ້ນບັນຊີຄຸ້ມຄອງ ແລະ ເກັບກູ້ຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ຫົກ, ໃຫ້ກະຊວງປ້ອງກັນຄວາມສະຫງົບນຳໃຊ້ມາດຕະການຢ່າງເດັດຂາດ ແລະ ເຂັ້ມງວດຕໍ່ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ບໍ່ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ຖ້າໃນກໍລະນີເຈົ້າໜ້າທີ່ກວດພົບ ຈະຖືກສຶກສາອົບຮົມ, ກ່າວເຕືອນ, ປັບໃໝ ແລະ ຈະຖືກດຳເນີນຄະດີໃນສະຖານເບົາ ຫຼື ໜັກ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ເຈັດ, ໃຫ້ບັນດາທ່ານລັດຖະມົນຕີກະຊວງ, ຫົວໜ້າອົງການລັດທຽບເທົ່າກະຊວງ, ບັນດາທ່ານເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງ ແຕ່ງຕັ້ງຈຸດປະສານງານຂອງຕົນ ເພື່ອເຮັດວຽກງານປະສານງານກັບກະຊວງປ້ອງກັນຄວາມສະຫງົບ ໂດຍກຳນົດເອົາດັ່ງນີ້. 7.1 ຂັ້ນສູນກາງ ໃຫ້ກຳນົດເອົາຫ້ອງການຂອງກະຊວງ, ອົງການລັດທຽບເທົ່າກະຊວງເປັນຈຸດໃຈກາງປະສານງານ. 7.2 ຂັ້ນແຂວງ ໃຫ້ກຳນົດເອົາຫ້ອງວ່າການແຂວງ ແລະ ນະຄອນຫຼວງເປັນຈຸດປະສານງານ. 7.3 ສຳລັບກອງບັນຊາການທະຫານແຂວງ, ນະຄອນຫຼວງ ແລະ ກອງບັນຊາການປ້ອງກັນຄວາມສະຫງົບແຂວງ ແລະ ນະຄອນຫຼວງ ໃຫ້ກຳນົດເອົາຫ້ອງການກອງບັນຊາການເປັນຈຸດປະສານງານ. ແປດ, ໃຫ້ບັນດາກະຊວງ, ອົງການ, ແຂວງ, ນະຄອນຫຼວງ ເປັນເຈົ້າການຢ່າງຕັ້ງໜ້າໃນການສະຫຼຸບ, ຕີລາຄາ, ປະເມີນຜົນ, ສ້າງບົດລາຍງານ, ເກັບກຳສະຖິຕິ ແລະ ຜົນສຳເລັດຂອງການຈັດຕັ້ງປະຕິບັດເປັນແຕ່ລະເດືອນ, ໄຕມາດ, 6 ເດືອນ ແລະ 1 ປີ, ພ້ອມທັງເກັບກູ້ຮິບໂຮມອາວຸດປືນທີ່ຢູ່ໃນຄວາມຮັບຜິດຊອບຂອງຕົນ, ມອບໃຫ້ກະຊວງປ້ອງກັນຄວາມສະຫງົບຂຶ້ນບັນຊີຄຸ້ມຄອງ ແລະ ສັງລວມລາຍງານລັດຖະບານແຕ່ລະໄລຍະ. ເກົ້າ, ງົບປະມານຮັບໃຊ້ໃນການເຄື່ອນໄຫວວຽກງານເກັບກູ້ອາວຸດປືນ ແລະ ວັດຖຸລະເບີດ ໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ, ແຂວງ ແລະ ນະຄອນຫຼວງ ຂຶ້ນແຜນນຳໃຊ້ງົບປະມານຂອງລັດຖະບານ ແລະ ສົມທົບກັບງົບປະມານໄດ້ຈາກການຊ່ວຍເຫຼືອຂອງສັງຄົມ ແລະ ອື່ນໆ ຕາມກົດໝາຍ ແລະ ລະບຽບການ. 10 ໃຫ້ຄົ້ນຄວ້າປະຕິບັດນະໂຍບາຍຕ່າງໆ ຕໍ່ກັບຜູ້ທີ່ມີຜົນງານໃນການເຄື່ອນໄຫວຈັດຕັ້ງປະຕິບັດວຽກງານການເກັບກູ້ອາວຸດປືນ ແລະ ວັດຖຸລະເບີດ ທັງພາກລັດ ແລະ ເອກະຊົນ, ແມ່ນມອບໃຫ້ບັນດາກະຊວງ, ອົງການລັດທຽບເທົ່າກະຊວງ, ແຂວງ ແລະ ນະຄອນຫຼວງ ເປັນຜູ້ຄົ້ນຄວ້າ, ໂດຍສົມທົບກັບກະຊວງປ້ອງກັນຄວາມສະຫງົບ ເພື່ອສະເໜີຕໍ່ລັດຖະບານພິຈາລະນາເປັນແຕ່ລະໄລຍະຢ່າງຖືກຕ້ອງ ແລະ ເໝາະສົມ. 11 ໃຫ້ບັນດາທ່ານລັດຖະມົນຕີ, ຫົວໜ້າອົງການລັດທຽບເທົ່າກະຊວງ, ເຈົ້າແຂວງ ແລະ ເຈົ້າຄອງນະຄອນຫຼວງໃນທົ່ວປະເທດ ຄົ້ນຄວ້າ, ເຊື່ອມຊຶມ, ກຳແໜ້ນ ແລະ ຈັດຕັ້ງປະຕິບັດຄຳສັ່ງສະບັບນີ້ໃຫ້ມີຄວາມເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ. ໃນກໍລະນີຂະແໜງການໃດ, ທ້ອງຖິ່ນໃດ ຫາກບໍ່ປະຕິບັດຕາມຄຳສັ່ງສະບັບນີ້ ແມ່ນໃຫ້ຄະນະນຳຂອງຂະແໜງການນັ້ນ ຫຼື ທ້ອງຖິ່ນນັ້ນ ຕ້ອງຮັບຜິດຊອບຕໍ່ລັດຖະບານ, ຕໍ່ກົດໝາຍ ແລະ ລະບຽບການ. 12. ຄຳສັ່ງສະບັບນີ້ມີຜົນສັກສິດນັບແຕ່ວັນທີ່ລົງລາຍເຊັນເປັນຕົ້ນໄປ. ນາຍົກລັດຖະມົນຕີ ເຊັນ ແລະ ປະທັບຕາ ສອນໄຊ ສີພັນດອນ. ເຈົ້າ, ທີ່ຜ່ານໄປທັງໝົດນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. 40 ປີ ພວກເຮົາກ້າວເດີນເລື້ອຍມາ ໃຕ້ພັກນຳພາ ວິຊາສະຫຼາດສ່ອງໃສ ສັງຄົມຮົ່ມເຢັນ ຍ້ອນເຮົາຮ່ວມຈິດຮ່ວມໃຈ ພວກເຮົາລົງໄປ ເປົ້າໝາຍກໍ່ສ້າງຮາກຖານ.